ສະບາຍດີພີ່ນ້ອງ ຕຳໝາກຫຸ່ງ ເອີຍ ບໍ່ແມ່ນ ຕຳໝາກແຕງເດີ ຕຳໝາກແຕງ ກິນກັບປີ້ງຊີ້ນ. ກັບຕົ້ມໄຂ່ເນາະ ມື້ນີ້ ເມນູງ່າຍໆ ແຕ່ແຊບ. ໝາກເຜັດກໍມີແຕ່ໝາກເຜັດຂຽວ. ບໍ່ມີໝາກເຜັດແດງ ກັບໝາກນາວ ບໍ່ມີໝາກເລັ່ນ. ໂອເຄ ແຊບ. ຄືວ່າຢາກຈາງໜ້ອຍໜຶ່ງ ເຜັດໂພດວ່າ ຫຼາຍໆ ກິນເຄັມຫຼາຍກໍບໍ່ດີເນາະ. ມາເດີພີ່ນ້ອງ ຕຳໝາກແຕງເດີ ແຊບໆ ຊີມກ່ອນຄຳໜຶ່ງ. ແຊບ. ເບິ່ງປີ້ງຊີ້ນກ່ອນ. ໂອ້ ຍັງອີກໜ້ອຍໜຶ່ງ. ມາເບິ່ງປີ້ງຊີ້ນເນາະ. ໂອ້ ໄດ້ແລ້ວ ໂອເຄແລ້ວ ແຊບໆ ປີ້ງເຫືອກ ອີກໜ້ອຍໜຶ່ງ. ສະບາຍດີພີ່ນ້ອງ ມາເດີກິນເຂົ້ານຳກັນເດີ. ຕຳໝາກແຕງ ຕົ້ມໄຂ່ ແລ້ວກະປີ້ງເຫືອກເນາະ ປີ້ງເຫືອກຮ້ອນໆ. ເອົາມີດຕັດໆເອົາ ມັນຢາກຫຍາບ. ແຊບ. ອັນນີ້ແຊບໆເລີຍພີ່ນ້ອງ ແຊບ. ຮ້ອນໆ. ຕຳໝາກເຜັດດິບເນາະ ສີມັນບໍ່ມີສີ ແຕ່ວ່າເຜັດໃດ໋ ໃສ່ໝາກເຜັດສີ່ໜ່ວຍ. ຕຳແຕງກັບຕົ້ມໄຂ່ເນາະ ເຂົ້າກັນ. ປີ້ງຊີ້ນ ແລ້ວແຊບບໍ່? ແຊບ ບໍ່ໄດ້ລົງຄລິບຫຼາຍມື້ເນາະ. ຄັນແມ່ນບໍ່ໄດ້ລົງຄລິບ ແມ່ກິນເຂົ້າກັບຕົ້ມໄຂ່ລ້າໆ ຫຼືວ່າໄປກິນນອກເຮືອນ. ແຊບ. ເບິ່ງຄືບໍ່ເຜັດ ແຕ່ວ່າເຜັດເນາະ ເພາະວ່າເປັນຄົນກິນເຜັດບໍ່ເກັ່ງປານໃດ. ແຊບ. ແຊບ ຍາມຫິວກິນຫຍັງກະແຊບ. ຄ ຄລິບຍາວແລ້ວ. ໂອເຄ ຂໍຈົບຄລິບນີ້ແຕ່ພຽງເທົ່ານີ້ເນາະ ຍາວເກີນໄປແລ້ວ ຂໍໂທດຂໍອະໄພນຳ FC ຫຼາຍໆ ຄລິບຍາວໂພດເນາະ. ຂໍໃຫ້ທຸກຄົນມີສຸຂະພາບແຂງແຮງເນາະ ໃກ້ຊິຮອດປີໃໝ່ແລ້ວ ຂໍໃຫ້ທຸກຄົນມີສຸຂະພາບແຂງແຮງ ເງິນທອງໄຫຼມາເທມາ ນອນຫຼັບໄດ້ເງິນໝື່ນ ນອນຕື່ນໄດ້ເງິນແສນ. ຮັກທຸກຄົນເດີ ບາຍບາຍ ສະບາຍດີປີໃໝ່ ສະບາຍດີ.